ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຊິພາໄປເລາະຫາຮັກຢາພ້ອມທີມງານ. ສະບາຍດີ ຜູ້ຂ້າຊື່ທັບສະນີ ເປັນລູກພໍ່ວອນ. ສະບາຍດີ ຜູ້ຂ້າຊື່ນາງຍິງລີ ລູກພໍ່ວອນ. ໄປ ມື້ນີ້ພາກັນໄປເລາະເບິ່ງຮາກຢາ ພາພີ່ນ້ອງໄປເລາະເບິ່ງຮາກຢາບູຮານລາວເຮົາ. ນີ້ໆໆ ນີ້ຕົ້ນນີ້ ເປົ້າທອງເດີ ເປົ້າທອງ ເປົ້າທອງ ທີ່ດີກະເພາະເດີພີ່ນ້ອງເດີ. ຊິເອົາຮາກເອົາລຳກໍໄດ້ ໄປຕົ້ມກິນເດີ ໜຶ່ງກຳມື ໃສ່ນ້ຳ 1 ລິດເຄິ່ງ. ເປົ້າທອງ ເປົ້າທອງ ເປົ້ານ້ອຍ ຜູ້ໃດຊິເປັນສຽບເປັນຍືງເດີ ເອົາໄປຕົ້ມກິນໂລດ. ນີ້ ດີກະເພາະເດີ ເປົ້າທອງ. ມາ ເອົາທີ່ ນີ້ໆ ມາພີ້ລູກ ມາພີ້ ມາພີ້ ນີ້ໆ ມາພີ້ຈິນ ນີ້ ເຂົາກວາງອ່ອນນີ້ ເປັນຢາບຳລຸງນີ້ ເຂົາກວາງອ່ອນ. ນີ້ໝາກນີ້ ຈື່ໄວ້ເດີ ໝາກນີ້ ນີ້ເດ້ ໝາກໃບ ຈື່ໄວ້ ເຂົາກວາງອ່ອນ. ຂຸດເອົາຮາກເພິ່ນໄປບອງເຫຼົ້າ ຫຼືໄປຕົ້ມກິນ ຮາກລະຊິຫອມ ຫອມຄັກແທ້ໃດ໋ ຈື່ໄວ້ເດີ ເຂົາກວາງອ່ອນ. ໃບບອງເຫຼົ້າກໍໄດ້ ນີ້ແມ່ນໝົດລະນີ້ ນີ້ ເຫັນບໍ່ນີ້ ນີ້ ເຂົາກວາງອ່ອນລະນີ້ເດ້. ຜູ້ບາງຄົນຊິເອີ້ນ ແຕ່ລະທ້ອງຖິ່ນເອີ້ນບໍ່ຄືກັນ ບາງຄົນກະທ້ອງຖິ່ນກະຊິເອີ້ນວ່າເດື່ອ ເດື່ອດິນ ເດື່ອດິນ ເດື່ອນ້ອຍ. ເລາະເບິ່ງວ່າ ຂີ້ໝິ້ນ ຂີ້ໝິ້ນຕົ້ນ ນີ້ໆໆ ຂີ້ໝິ້ນຕົ້ນ ຂີ້ໝິ້ນຕົ້ນ ສະໝານແຜ ສະໝານແຜເດີ. ຜູ້ໃດຊິເປັນໂລກກະເພາະ ເປັນໂລກຕັບ ຮັກສາແຜພາຍໃນ. ແມ່ນ ທີ່ນີ້ຕົ້ນນີ້ກໍແມ່ນເດີ ນີ້ໆ ເບິ່ງຊິຂຸດເອົາ ເອົາທີ່ຕັ້ງຊິເນາະ ຂີ້ໝິ້ນຕົ້ນເດີ ນີ້ເດີ ນີ້ສັງເກດໝາກເດີພີ່ນ້ອງເດີ ໝາກເພິ່ນເດີ ນີ້ເດ້ ນີ້ເດ້ ໝາກເພິ່ນ ນີ້ລະ ໃບກໍມັນໃບແຂງໆ ຮັກສາແຜພາຍໃນເດີພີ່ນ້ອງເດີ ຮັກສາແຜພາຍໃນ ພູມຄຸ້ມກັນ ຄຸ້ມກັນໂລກໄພຕ່າງໆ ພີ່ນ້ອງ ຖ້າເອົາໄປຕົ້ມກິນ ຊິດີເຈັບຫຼັງເຈັບແອວເດີພີ່ນ້ອງເດີ. ອັນນີ້ແຫຼະຢາພື້ນເມືອງບູຮານເຮົາແທ້ໆແຫຼະ ໃຊ້ຕັ້ງແຕ່ປູ່ແຕ່ຍ່າເຮົາມາ ຫຼາຍຮ້ອຍປີພຸ້ນເດ້ ກິນມານີ້ ດີເດ້ ຄຸ້ມກັນການເປັນພະຍາດ ເຮັດໃຫ້ພະຍາດບໍ່ແຊກແຊງເຂົ້າກັບໂຕເຮົາໄດ້ງ່າຍ ເຮັດໃຫ້ເຮົາຊະລໍນານເຖົ້ານານແກ່. ນີ້ແມ່ນຮາກຢາພື້ນເມືອງບູຮານເຮົາສົດໆແຫຼະ ໃຊ້ແຕ່ປູ່ແຕ່ຍ່າເຮົາມາຫຼາຍຮ້ອຍປີແລ້ວ ນີ້ຮະ ໃຊ້ກັນມາຈົນສິ້ນ ຈົນນັບຖືກັນມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ຂີ້ໝິ້ນຕົ້ນນີ້ ດີແທ້ໆໃດ໋ ນີ້ຮະ ເຈັບຫຼັງເຈັບແອວ ບໍ່ປວດຕົນປວດໂຕ ກິນຄຸ້ມກັນ ບໍ່ໃຫ້ພະຍາດແຊກແຊງເຂົ້າມາໃນຮ່າງໃນກາຍເຮົາໄດ້ງ່າຍ. ຊິເຮັດໃຫ້ເຮົານານເຖົ້ານານແກ່ ເຫື່ອແຮງເຮົານີ້ຊິແຂງແຮງ. ຕົວນີ້ເດີ ຈື່ໄວ້ເດີ ນີ້ ຂີ້ໝິ້ນຕົ້ນນີ້ ນີ້ ຮາກເພິ່ນຊິເປັນສີເຫຼືອງງາມ ເຫັນບໍ່ນີ້ ນີ້ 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 ສີເຫຼືອງງາມນີ້. ຜູ້ໃດເປັນກະເພາະແໜ້ນອຶງ ນຳທ້ອງນຳໄສ້ ຫຼືເປັນບາດເປັນແຜທາງໃນເດີ ຫຼືວ່າກະເພາະໄສ້ເຮົາບາດແຜທາງໃນ ທີ່ຂັບໄລ່ນ້ຳເຫຼືອງ ທີ່ຂັບໄລ່ເປັນຝີເປັນໜອງຢູ່ໃນທາງໃນເຮົາ. ໂຕນີ້ຫາ ເອົາໄປຕົ້ມກິນ ດີເຈັບຫຼັງເຈັບແອວ. ຮາກຢານີ້ແຫຼະແມ່ນໃຊ້ກັນມາຕັ້ງແຕ່ປະຖົມບູຮານຫຼາຍຮ້ອຍປີເດ້ພີ່ນ້ອງ. ນີ້ເປັນຢາພື້ນເມືອງລາວເຮົາສົດໆແຫຼະ ເປັນຢາບູຮານເຮົາແຫຼະ ນີ້ເດ້ ພູມປັນຍາຊາວບ້ານເຮົານີ້ແຫຼະ ວິຖີຊີວິດບ້ານນອກບ້ານນາເຮົາແຕ່ກີ້ແຕ່ກ່ອນ ພໍ່ແມ່ປູ່ຍ່າຕາຍາຍໃຊ້ມາ ຈື່ໄວ້ເດີ. ຕົ້ນຂີ້ໝິ້ນເຄືອເດີ ນີ້ເດີ ໝາກເພິ່ນເດີ ຊິຢູ່ນຳດົງນຳເຫຼົ່ານຳໂຄກເດີ. ນີ້ເດ້ ຕົ້ນຂີ້ໝິ້ນເຄືອນີ້ດີແທ້ໆໃດ໋ ເອົາໄປກິນໄປໃຊ້ກັນເດີພີ່ນ້ອງເດີ ໃຫ້ຈື່ຈຳນຳໄວ້. ບ່າວຖາວອນມາແນະນຳໃຫ້ຮູ້ຈັກ. ເອົາຖົມກ່ອນ ຈັກໜ່ອຍຄົນມາຫາເຫັດຫາໜໍ່ໄມ້ເຂົາຊິຕົກຂຸມ. ເອົາ ຕົ້ນຢາງອຶ່ງ ນີ້ ມາພີ້ ມາພີ້ ບັກຫຳ ນີ້ ຕົ້ນຢາງອຶ່ງ ຢູ່ຫັ້ນແຫຼະລະ ຢູ່ຫັ້ນລະ ຕົ້ນຢາງອຶ່ງນີ້. ຜູ້ບາງຄົນກໍຊິເອີ້ນ ແຕ່ລະທ້ອງຖິ່ນກໍຊິເອີ້ນ ເປາະອຶ່ງ ຜູ້ບາງຄົນກໍຊິເອີ້ນໝາກນາວປ່າ ໜາມ ເປັນໜາມເດີພີ່ນ້ອງເດີ ສັງເກດເດີ ເປັນໜາມເດີນີ້ເດີ. ນີ້ ໂຕນີ້ແຫຼະຊິແກ້ປວດ ແກ້ເຈັບຂໍ້ເຈັບແຂນ ແກ້ປວດກຳມະພຶກກຳມະພາດ ແກ້ປວດນຳເສັ້ນນຳເອັນເຮົາຫັ້ນຊະເດີ. ເອົາລຳເພິ່ນນີ້ແຫຼະໄປຕົ້ມກິນ ຕັດເອົາເປັນທ່ອນ ເປັນທ່ອນໜຶ່ງກຳມື. ຖ້າວ່າເຮົາຢາກປະກອບໃສ່ຢາໂຕອື່ນ ເຮົາເນັ້ນໜັກຢາໂຕອື່ນ ກໍເອົາປະກອບໃສ່ໄດ້ຫຼາຍຢ່າງເດີ ໂຕນີ້ເດີ. ຖ້າວ່າເປັນເຈັບເສັ້ນເຈັບເອັນ ເຮົາກໍປະກອບໃສ່ຕົ້ນສຽວ ເຄືອຕາປານຳ ໂຕນີ້ເນັ້ນໜັກກັບຢາໂຕອື່ນ ເພາະວ່າເພິ່ນປະກອບກັບຢາໂຕອື່ນໄດ້ຫຼາຍ ນີ້ເດີ ຈື່ໄວ້. ໝາກໝໍ້ ໝາກໝໍ້ທີ່ເປັນດອກດຳໆຫັ້ນເດ້ ໝາກໝໍ້ທີ່ເປັນໝາກດຳໆ ມັນສຸກແລ້ວດຳໆເດີ ເດີ ຈື່ໄວ້ເດີ ແກ້ ແກ້ພິດ ໝາກເພິ່ນເດີ ໝາກເພິ່ນ ນີ້ໝໍ້ນ້ອຍຢານາງນີ້ ຈື່ໄວ້ ແກ້ຮ້ອນໃນ ແກ້ຮ້ອນໃນ ໝໍ້ນ້ອຍຢານາງ ເຄືອໝໍ້ນ້ອຍຢານາງ ເອົາໃບນີ້ໄປຄັ້ນກິນ ແກ້ຮ້ອນໃນ ແລ້ວກໍແກ້ສານພິດ ໄລ່ສານພິດໃນຮ່າງໃນກາຍ ສານພິດທີ່ມີຢູ່ໃນເລືອດ ໄລ່ສານພິດ. ຄົນໃດທີ່ເຈັບຫົວດິບ ເປັນວິນເປັນວຽນ ມັກເຈັບຫົວດິບ ມັກເຈັບຫົວ ເລືອດບໍ່ດີ ອັນນີ້ໄປ ເປັນກະເພາະສຽບແໜ້ນ ກະເພາະລຳໄສ້ເຮົາບໍ່ດີ ເອົາໄປຕົ້ມ ເອົາໄປຄັ້ນກິນນ້ຳເພິ່ນນີ້ລະ ປະຈຳ. ເອົາ ຕອນນີ້ເນາະ ຄລິບນີ້ເນາະ ພີ່ນ້ອງເນາະ ຄລິບໜ້າຈັ່ງວ່າກັນໃໝ່ ຈັ່ງພາໄປເລາະໃໝ່. ເອົາ ຄລິບນີ້ໃຫ້ຢູ່ດີມີແຮງສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ ສາທຸ.